ແອັບຕ່າງໆທີ່ໃຊ້ຂອງໂລກຕາເວັນຕົກໃຊ້ບໍ່ໄດ້ໃນຈີນ. ແຕ່ຂອງມັນໃຊ້ໄດ້ເບິດໃນທົ່ວໂລກ, ຕິກຕອກ ຕິກແຕັກ ໃຊ້ໄດ້ເບິດໃນທົ່ວໂລກ. ເຫັນບໍ່? ແຕ່ວ່າຂອງກູເກີນ ກູກອກ ໃຊ້ບໍ່ໄດ້ໃນຈີນ, ເຟສບຸກກໍບໍ່ໄດ້. ເຫັນບໍ່? ທວິດເຕີກໍບໍ່ໄດ້. ຈີນກັ່ນກອງເບິດ, ຈີນຄວບຄຸມເບິດ, ເປັນປໍລະປັກຕໍ່ເທັກໂນໂລຢີຂອງຕາເວັນຕົກ, ຕໍ່ຂ່າວສານຕາເວັນຕົກ. ເລີ່ມຈາກນັ້ນແລ້ວ ຕາເວັນຕົກເຂົາຈຶ່ງປີ້ນຄືນ, ເຂົາຈຶ່ງໄດ້ກັບຄືນມາລົງໂທດຕໍ່ຕ້ານຈີນຕໍ່ໄປ. ເຫັນບໍ່ພີ່ນ້ອງ? ອັນນີ້ແມ່ນສາເຫດ. ຢ່າຫຼັບຫູຫຼັບຕາເວົ້າແຕ່ທ່ານບໍ່ຮູ້. ແມ່ນຈີນນັ້ນເປັນຜູ້ກັ້ນກາງເບິດ, ບໍ່ແມ່ນໂລກເສລີ. ແມ່ນບໍ່ອາລິວ? ດັ່ງນັ້ນແຫຼະພີ່ນ້ອງ, ຈີນໃນເມື່ອຕົວເອງຮັ່ງມີຂຶ້ນມາ, ມີເງິນຫຼາຍ, ອວດອ້າງວ່າຫຼາຍ, ອາເມລິກາເປັນໜີ້ຈີນວ່າຊັ້ນ. ທີ່ຈິງແລ້ວໂຄສະນາຊວນເຊື່ອຊື່ໆ ພີ່ນ້ອງ. ໃນທີ່ສຸດ ຈີນອ່ອຍແລ້ວເດນີ້. ຄຳເວົ້າຫຼັງຈາກປະຊຸມພັກຄອມມິວນິດລ່າສຸດນີ້, ອາທິດທີ່ຜ່ານມານີ້, ເລື່ອງຄວາມກຳແຫງທີ່ຈະຍຶດເອົາໄຕ້ຫວັນນັ້ນກໍອ່ອນລົງ. ເລື່ອງລຸກລານໄຕ້ຫວັນນັ້ນກໍອ່ອນລົງ. ວ່າຈະທຳງານຮ່ວມກັບອາເມລິກາຕໍ່ໄປວ່າຊັ້ນ, ຈະຮ່ວມໄມ້ຮ່ວມມືກັນຕໍ່ໄປ. ນັ້ນ ອ່ອນລົງບໍ່? ອ່ອນລົງ. ເປັນຫຍັງຈັ່ງອ່ອນລົງ? ເຫັນແລ້ວເດ້ວ່າມັນມີຜົນກະທົບດ້ານເທັກໂນໂລຢີ. ໃນເມື່ອອາເມລິກາຕັດເທັກໂນໂລຢີໂຕນັ້ນບໍ່ຂາຍໃຫ້, ເຊິ່ງຜະລິດຂອງຈີນທຸກຕ່າງໆ, ເຄື່ອງເອເລັກໂທນິກຕ່າງໆ ຕາຍແອແຍະ, ລົ້ມຈົມຄວ່ຳບາດລົງທັນທີ, ເຈັບໜັກທັນທີພີ່ນ້ອງ, ກະທົບເຖິງເສດຖະກິດວົງກວ້າງທັນທີ. ຍັງຈະກະທົບຕໍ່ໄປ. ນາຍສີຈຶ່ງອອກມາເວົ້າວ່າ ຈີນຕ້ອງມີຄວາມຈຳເປັນເພິ່ງຕົນເອງຊະແລ້ວວ່າຊັ້ນ. ໂອ້ ມາແລ້ວ, ໂຈນມາແລ້ວພີ່ນ້ອງ. ດັ່ງນັ້ນ ນາຍສີເລີຍອອກປາກວ່າ ຕ້ອງໄດ້ເພິ່ງຕົວເອງແລ້ວ, ເລື່ອງເທັກໂນໂລຢີຕ້ອງເຮັດ. ອ້າວ ເຈົ້າຊິເຮັດຈັ່ງໃດ ທີ່ເຈົ້າເຮັດຕົວເອງ? ໃນເມື່ອເຂົາໄວ້ເນື້ອເຊື່ອໃຈເຈົ້າ, ເຈົ້າພັດຊິຂ້າເຂົາ. ເຈົ້າປຽບເໝືອນງູເຫົ່າລ້ຽງໄວ້ແລ້ວຊິຂ້າເຈົ້າຂອງ. ມັນກໍເປັນແບບນັ້ນແຫຼະພີ່ນ້ອງ. ເຈົ້າເປັນອະຄະຕິ, ເຈົ້າມີປໍລະປັກ, ລະບອບຂອງເຈົ້າມັນກໍເປັນຜະເດັດການຢູ່ແລ້ວ. ເຫັນບໍ່? ດັ່ງນັ້ນ ໂລກຕາເວັນຕົກເຂົາຈຶ່ງມີມາດຕະການຈັດການຄວ່ຳບາດໄວ້. ອັນນີ້ແຫຼະພີ່ນ້ອງ ເຫດຜົນຕົ້ນປາຍສາເຫດທີ່ອາເມລິກາກັບຈີນຂັດແຍ່ງກັນເລື່ອງນີ້. ນອກຈາກນັ້ນແລ້ວ ຈີນບໍ່ໄດ້ສົນໃຈເລື່ອງສິດທິ, ຈີນບໍ່ໄດ້ໃຈເລື່ອງຫຼັກການ, ເລື່ອງລະເມີດ, ຈີນບໍ່ໄດ້ສົນໃຈ. ຍຶດທິເບດມາເປັນຂອງໂຕເອງ. ອາເມລິການານາຊາດເຂົາກໍງຽບຢູ່, ອັດປາກຢູ່. ທຸກສິ່ງທຸກຢ່າງພີ່ນ້ອງ ຈີນເຮັດ. ນອກຈາກນັ້ນແລ້ວ ຍັງພະເຍີພະຍອງຊິຍຶດເອົາທິເບດ, ຍຶດເອົາອິນເດຍພຸ້ນນະ, ສ່ວນໜຶ່ງພຸ້ນນະພີ່ນ້ອງ. ດັ່ງນັ້ນ ອາເມລິກາເຂົາເຫັນແລ້ວຄວາມທະເຍີທະຍານຂອງນາຍສີຈິ້ນຜິງ, ເຂົາຈຶ່ງກະກຽມປ້ອງກັນໄວ້. ອ່ອນໂຍບໂລດ ເຫັນບໍ່ພີ່ນ້ອງ? ແຕະແນວອື່ນບໍ່ແຕະ, ບໍ່ລຸບໍ່ຢູ່, ແຕະແນວອື່ນ. ຊິເອົາເຮືອໄປແລ່ນຫຼາຍລອບຫຼາຍຖ້ຽວ, ເຮືອຂົນເຄື່ອງບິນກໍບໍ່ຕື່ນ, ບໍ່ຖອຍ. ຍັງສົ່ງເສີມໃຫ້ເກົາຫຼີເໜືອຜະລິດນິວເຄລຍຕໍ່ໄປ. ເຫັນບໍ່? ອັນນັ້ນແມ່ນໝາພານໂຕຈຳກັດຂອງມັນເດ້ນະ, ຂອງຈີນເດ້ນະ. ອັນຍິງລູກລະເບີດຂ້າມໄປຫົວໝູ່ນະ, ແມ່ນຈີນເດ້ເປັນຜູ້ຢູ່ເບື້ອງຫຼັງນະພີ່ນ້ອງ. ເຫັນບໍ່? ດັ່ງນັ້ນ ໃນເມື່ອວ່າຕາເວັນຕົກທັງໝົດຈຳກັດ ໄຕ້ຫວັນບໍ່ໃຫ້ຂາຍເທັກໂນໂລຢີໃຫ້ຈີນ, ຈຳກັດຄົນຈີນທີ່ຢູ່ໃນອາເມລິກາ, ຫ້າມຂາຍບໍລິສັດຕ່າງໆ, ຫ້າມຂາຍຊິບເຊມິຄອນດັກເຕີໃຫ້ຈີນ. ໂອ້ຍ ພີ່ນ້ອງເອີຍ ກະທົບຢ່າງໜັກ, ເຈັງເລີຍບໍລິສັດ. ອັນນີ້ເປັນສາເຫດສຳຄັນພີ່ນ້ອງ, ເປັນສາເຫດສຳຄັນໃຫ້ຈີນຕ້ອງອ່ອນລົງ, ບໍ່ກ້າປະກາດສະໜັບສະໜູນຣັດເຊຍ. ເບື້ອງຕົ້ນວ່າບໍ່ມີຂອບເຂດຈຳກັດ, ຣັດເຊຍຕ້ອງຊ່ອຍກັນທຸກດ້ານ, ແຕ່ໃນເມື່ອຣັດເຊຍຂູ່ຈະໃຊ້ນິວເຄລຍ, ຈີນກໍບໍ່ພໍໃຈ. ນອກຈາກນັ້ນແລ້ວ, ຈີນຍັງບໍ່ໄດ້ຊ່ອຍອາວຸດຫຍັງ. ເຫັນບໍ່? ເພາະວ່າລະວັງຍີ່ປຸ່ນຢູ່. ຈີນລະວັງຍີ່ປຸ່ນໜັກໄດ໋, ຍີ່ປຸ່ນເຄື່ອນໄຫວໄດ໋ພີ່ນ້ອງ. ເຖິງຂັ້ນວ່າທຸ່ມເງິນໃຫ້ລອບສັງຫານຊິນໂຊ ອາເບະ. ມາຈາກໃສ? ມາຈາກອຳນາດອິດທິພົນເຖື່ອນຂອງປະເທດທີ່ເປັນຜະເດັດການນັ້ນແຫຼະພີ່ນ້ອງ. ແຕ່ວ່າຍີ່ປຸ່ນເຂົາບໍ່ປາກ, ເຂົາບໍ່ປາກ, ເຂົາຮູ້ວ່າການລອບສັງຫານຊິນໂຊ ອາເບະ ບໍ່ແມ່ນຄົນໃດຄົນໜຶ່ງ, ມັນມາຈາກອິດທິພົນເລື່ອງເງິນຈາກນອກປະເທດພີ່ນ້ອງ. ເຂົາບໍ່ປາກ. ຍີ່ປຸ່ນຈຶ່ງຕັດສິນໃຈຜູກສຳພັນກັບອາເມລິກາແນບແໜ້ນເຂົ້າໄປຕື່ມອີກ, ແລ້ວຕຽມພ້ອມອາວຸດຕ່າງໆ ພີ່ນ້ອງ. ອັນນີ້ໃຫ້ເບິ່ງຄັກໆເດີ້ ເກມການເມືອງໃນພູມິພາກເອເຊຍ. ດັ່ງນັ້ນ ລຸກເລື່ອງການຄ້າເສດຖະກິດນີ້ ເກົາຫຼີໃຕ້ ຍີ່ປຸ່ນ ຈຶ່ງຮ່ວມມືກັນ ໄຕ້ຫວັນ ເພື່ອຈະພັດທະນາເອເຊຍ ຕອບໂຕ້ກັບຈີນ ພີ່ນ້ອງ. ຜູ້ໃດທີ່ໄປຫຼົງທາງເອົາທຶນຈີນມານັ້ນ ຜູ້ນັ້ນຈະຈິບຫາຍ, ເພາະວ່າທຶນຈີນນັ້ນເປັນທຶນມາເຟຍ, ເປັນທຶນສາມານ, ບໍ່ແມ່ນທຶນປົກກະຕິ ພີ່ນ້ອງ. ທຶນສາມານເຮັດໃຫ້ສີລັງກາຕ້ອງຂວ້ຳລົງ ກໍແມ່ນຍ້ອນທຶນຈີນ, ເຮັດໃຫ້ປະເທດອາຟຣິກາຫຼາຍໆປະເທດຕ້ອງຂວ້ຳລົງ ກໍຍ້ອນທຶນຈີນ. ສ່ວນທຶນຣັດເຊຍນັ້ນໄປສ້າງສົງຄາມ ຄວາມແຕກແຍກໃນອາຟຣິກາ ກໍແມ່ນທຶນຣັດເຊຍ. ໃນຢູໂຣບນັ້ນກໍສ້າງສົງຄາມ, ໃນຊີເຣຍກໍສ້າງສົງຄາມ ຈົນວຸ່ນວາຍເພມາກ ພີ່ນ້ອງ. ແມ່ນຣັດເຊຍຢູ່ເບື້ອງຫຼັງທັງໝົດ. ອັນນີ້ເຮົາໃຫ້ເບິ່ງຄັກໆ, ໃຫ້ສຶກສາຄັກໆ. ຖາມວ່າພວກທ່ານທີ່ກຽດຊັງອາເມລິການັ້ນ, ອາເມລິກາມາເຮັດຫຍັງໃຫ້ປະເທດໄທເຮົາແດ່? ມີບໍ່? ອາເມລິກາມາຖິ້ມລະເບີດໃສ່ໄທບໍ່? ບໍ່, ບໍ່ມີ. ອາເມລິກາມາສ້າງຄວາມເສຍຫາຍຫຍັງໃຫ້ໄທ? ບໍ່ມີ, ບໍ່ມີ. ເຫັນບໍ່? ແຕ່ເປັນຫຍັງເຂົາຍຸຍົງປຸກປັ່ນໃຫ້ກຽດຊັງອາເມລິກາ? ຄວາມຢ້ານລື່ນຂອງພວກໂຊວຽດ, ຣັດເຊຍກັບຈີນນະ ມັນເປັນຫຍັງ? ມັນຈະເປັນຈັ່ງຊັ້ນ, ມັນຈະປຸກປັ່ນ. ເພາະມັນສ້າງຊາດຕະໄລມັນໄວ້. ຊາດຕະໄລໝາຍຄວາມວ່ານັກສືບສອດແນມນັ້ນແຫຼະ, ຂ້າພະເຈົ້າຢາກເວົ້າ. ເຂົາສ້າງ KGB ກວມເຂົ້າມາຮອດບ່ອນເຂດໃດທີ່ວ່າໃນເອເຊຍທີ່ວ່າເປັນເຄືອຂ່າຍຂອງເຂົາ, ຊາດຕະໄລຂອງເຂົາ, ເຂົາແຊກແຊງເຂົ້າໄປໝົດ ທາງຕົງແລະທາງອ້ອມ. ເຖິງຂັ້ນວາງມາຟອກມາເຟຍໄວ້, ເຖິງຂັ້ນວາງເລື່ອງເງິນເລື່ອງຄຳໄວ້, ເຖິງຂັ້ນສົ່ງເສີມເຂົ້າໄປ, ຊື້ອຳນາດເຂົ້າໄປ. ຣັດເຊຍກໍເຮັດຫຍັງ? ຊື້ພັກການເມືອງ, ຊື້ພັກການເມືອງໃນຝຣັ່ງເສດ, ທາງຂວາທາງຊ້າຍ, ທຸ່ມເງິນໃຫ້, ໃຫ້ສ້າງຄວາມແຕກແຍກພາຍໃນປະເທດ. ໃນເຢຍລະມັນກໍທຸ່ມໃຫ້, ແຕ່ວ່າເຢຍລະມັນນີ້ຕື່ນ, ຕື່ນເດ້. ຕື່ນຍ້ອນຫຍັງ? ອາເມລິກາບອກວ່າ ຖ້າເຈົ້າແນ່ ເຈົ້າຢາກເຂົ້າຂ້າງຣັດເຊຍບໍ່? ຂ້ອຍຈະຖອນທະຫານອອກເບິດຈາກຢູໂຣບນີ້ນະ, ຈາກເຢຍລະມັນນີ້ນະ. ຫ້ວຍ ເຢຍລະມັນຫົວເຢັນທັນທີ, ເຫັນບໍ່ພີ່ນ້ອງ? ອັນນີ້ໃດ໋ ຂ້ອຍເອົາທະຫານມາປົກປ້ອງພວກເຈົ້າໄວ້ນີ້ນະ. ປະເທດຢູໂຣບຕ່າງໆ ຮ້ອງຂໍບໍ່ໃຫ້ອາເມລິກາຖອນເດ້ພີ່ນ້ອງ. ອີຕາທຳລາວຊິຖອນໜີເບິດລະໃດ໋. ກູບໍ່ສົນໃຜຊິເປັນ, ມຶງຈະເປັນຫຍັງກະຢ່າ, ມຶງຈະຕາຍຫຍັງກະເລື່ອງຂອງມຶງ. ຫ້ວຍ ຫົວເຢັນຕົວະພີ່ນ້ອງ. ເຢຍລະມັນຈຶ່ງປະກາດ ລົງທຶນຮ້ອຍພັນລ້ານ ດ້ານການປ້ອງກັນຊາດ ພີ່ນ້ອງ ເຫັນບໍ່? ຮ່ວມມືກັບອາເມລິກາ ຮ້ອຍເຕັມຮ້ອຍ. ຖານທັບອາເມລິກາຍັງຢູ່ໃນເຢຍລະມັນຕໍ່ໄປ. ອັນນີ້ຢາກໃຫ້ພີ່ນ້ອງສຶກສາໄປໄກໆ. ພວກເຈົ້າເບິ່ງຕໍ່ໄປເດີ ຈີນ ຕັ້ງແຕ່ບັດນີ້ເປັນຕົ້ນໄປ ອາເມລິກາໄດ້ລົງມືຈັດການກັບຈີນແລ້ວ ປິດກັ້ນທຸກດ້ານເລື່ອງເທັກໂນໂລຢີໄຮເທັກ ພີ່ນ້ອງ. ມີຜົນກະທົບຮອດດາວຖອກດາວທຽມ ມີຜົນກະທົບໄປທຸກຢ່າງ ເພາະວ່າເຄື່ອງຈັກຕ່າງໆນັ້ນ ບໍ່ວ່າລົດ ບໍ່ວ່າລາງ ແມ່ນມາຈາກເຊມິຄອນດັກເຕີຈາກໄຕ້ຫວັນ ແລະ ອາເມລິກາ. ອາເມລິກາກັບໄຕ້ຫວັນນັ້ນ ເຂົາເປັນເຈົ້າພາບໃນການຜະລິດເຊມິຄອນດັກເຕີ ເປີດໃຫ້ໄຕ້ຫວັນເປັນຄົນຜະລິດ ແມ່ນບໍລິສັດເຂົາກ່ຽວຂ້ອງກັນ. ຖ້າບໍ່ມີໂຕນີ້ແລ້ວ ເທັກໂນໂລຢີຕ່າງໆ ຫູໜວກຕາບອດເບິດ ພີ່ນ້ອງ. ຈະເປັນໄອໂຟນ ຈະເປັນຫຍັງກໍຕາມ ຊຳຊອກ ຊຳຊຸງ ຕາບອດເບິດ ຖ້າບໍ່ມີການຮ່ວມມື. ດັ່ງນັ້ນ ຜູ້ຜະລິດ ຜູ້ເປັນເຈົ້າຂອງເຊມິຄອນດັກເຕີຕົວຈິງ ແມ່ນອາເມລິກາ ພີ່ນ້ອງ. ນາຍທຶນອາເມລິກາ, ປັນຍາຊົນອາເມລິກາ, ຄວາມກ້າວໜ້າຂອງເຂົາມັນຈຶ່ງລ້ຳສະໄໝໃນໂລກ. ຄວາມລັບເທັກໂນໂລຢີຕ່າງໆ ເລື່ອງອາວຸດ ສູ້ອາເມລິກາບໍ່ໄດ້, ຣັດເຊຍກໍສູ້ບໍ່ໄດ້ ເພາະວ່າມັນຢືມເຊມິຄອນດັກເຕີຂອງເຂົາໄປຜະລິດ. ສິ່ງທີ່ເຈົ້າຜະລິດນັ້ນ ເຂົາຊິປິດໃຫ້ມັນຕາບອດກໍໄດ້ ຂອງເຈົ້ານີ້ ເຂົາມີແນວເຮັດໃຫ້ມັນຕາບອດໄດ້. ອັນນີ້ພີ່ນ້ອງ, ດັ່ງນັ້ນຢາກໃຫ້ພວກທ່ານເປີດໃຈຟັງລຸງສຸນທະລາເວົ້ານີ້. ແມ່ນລຸງສຸນທະລາຄຳນວນເຫັນເບິດແລ້ວ, ອ່ານເບິດແລ້ວ, ອີງໃສ່ປະສົບການ, ອີງໃສ່ວ່າຢູ່ໃນຂ່າວທຸກວັນຢູ່ໃນຕ່າງປະເທດ, ອີງໃສ່ວ່າເຫັນກັບຕາ ຈັ່ງມາເວົ້າໄດ໋. ການາດານີ້ ຂ້າພະເຈົ້າທຳງານຮ່ວມກັບໜ່ວຍຄວາມໝັ້ນຄົງການາດາ ໃນ 10 ປີຫຼັງໆຜ່ານມາ. ຂ້າພະເຈົ້າຮ່ວມກັບໜ່ວຍຄວາມໝັ້ນຄົງຂອງເຂົາ ເລື່ອງເທັກໂນໂລຢີຕ່າງໆ. ສະບາຍດີແກ້ວແກ້ວ. ເຂົາມາສອບຖາມກັບຂ້າພະເຈົ້າ ກ່ຽວຮອດເລື່ອງຢາເສບຕິດໃນເອເຊຍ ມັນມາແຕ່ໃສ? ຂ້າພະເຈົ້າບອກວ່າ ໃຫ້ເຂົາເຂົ້າໃຈວ່າ ມັນເຂົ້າມາຈາກເອເຊຍ ມັນມາຈາກໃສ? ຈົນເຂົາຈັບໄດ້ ແກ້ງຢາເສບຕິດມາຈາກຈີນ, ມາຈາກການຜະລິດຂອງຈີນ ແລ້ວສົ່ງໜ່ວຍການຜະລິດເຂົ້າມາລາວ ຕັ້ງແຕ່ສະໄໝນາຍແຈ້ງພຸ້ນ ພີ່ນ້ອງ, ນາຍພົນແຈ້ງ ໄຊຍະວົງພຸ້ນ. ເຫັນບໍ່? ໜ່ວຍຄວາມໝັ້ນຄົງເຫຼົ່ານີ້ນະ ເຂົາມາຖາມ ມາຫາຄວາມຮູ້ຄວາມເຂົ້າໃຈ. ພວກທ່ານຄິດເບິ່ງ, ບໍ່ແມ່ນວ່າຂ້າພະເຈົ້າບໍ່ໄດ້ເວົ້າຖືກເດ້, ຮູ້ຈັກວ່າມັນມາແຕ່ໃສພຸ້ນເດ້. ອັນນີ້ແຫຼະ ນາຍທຶນຈີນນີ້ເປັນນາຍທຶນສາມານ ພີ່ນ້ອງ. ການລ່ຳລວຍທາງລັດຂອງເຂົາ, ການຂີ້ໂກງຂອງເຂົາ ແມ່ນຢູ່ຫັ້ນໝົດ ພີ່ນ້ອງ. ແຕ່ນາຍທຶນເສລີນີ້ ເປັນນາຍທຶນທີ່ຫວັງກຳໄລຢູ່, ບໍ່ແມ່ນເຂົາບໍ່ຫວັງກຳໄລ, ແຕ່ເຂົາຖືຫຼັກການ ຄືຂ້າພະເຈົ້າເວົ້າ, ທຶນນິຍົມກັບທຶນສາມານບໍ່ເໝືອນກັນ ພີ່ນ້ອງ. ສັງຄົມນິຍົມຜະເດັດການກັບສັງຄົມນິຍົມປະຊາທິປະໄຕແຕກຕ່າງກັນບໍ່? ລຸງກໍໄດ້ອະທິບາຍມາດົນແລ້ວ, ແຕ່ວ່າຢ້ານພວກທ່ານບໍ່ເຂົ້າໃຈ ຄັນບໍ່ແປເນາະ. ສັງຄົມນິຍົມປະຊາທິປະໄຕນັ້ນ ແມ່ນແບ່ງສັນປັນສ່ວນ, ມີເງິນເບ້ຍບຳນານສູງ ພໍຢູ່ພໍກິນ ແລະ ດູແລຈົນຮອດມື້ຕາຍ, ມີປະກັນໄພ. ຄືລຸງສຸນທະລານີ້ໄປໃສກໍມີປະກັນໄພເລື່ອງການເຈັບເປັນເອັນອຸ່ນທົ່ວໂລກ. ເຫັນບໍ່? ມີປະກັນໄພເຈັບເປັນເອັນອຸ່ນທົ່ວໂລກ ພີ່ນ້ອງ. ລຸງສຸນທະລາມີ ຊື້ໄວ້ຕັ້ງແຕ່ຕອນອອກງານ ສອງຜົວເມຍເດືອນໜຶ່ງ 31 ຫຼຽນ. ຖ້າຈະຊື້ປະກັນໄພເດີນທາງນັ້ນ ຜົວ 300 ຫຼຽນ ເມຍ 300 ຫຼຽນນີ້ລະ ໄຫວບໍ່ເຈົ້າ? ໄຫວບໍ່? ຕອນອາຍຸແກ່ນີ້ ບໍ່ໄຫວແມ່ນບໍ່?